າະ. ສະບາຍດີອາຈານ, ນ້ອງຊື່ນາງ ທິບພະຈັນ. ມື້ນີ້ນ້ອງຈະມາສາທິດຫົວຂໍ້ການແມ່ຍ່ຽວມີ. ກ່ອນອື່ນໝົດເຮົາຕ້ອງແຈ້ງຈຸດປະສົງໃຫ້ຄົນເຈັບໄດ້ຮັບຮູ້. ສະບາຍດີແມ່, ລູກຊື່ນາງ ທິບພະຈັນເດີ ເປັນພະຍາບານ. ມື້ນີ້ລູກຈະມາແມ່ຍ່ຽວໃຫ້ແມ່ເດີ ເພື່ອຫຼຸດຜ່ອນຄວາມອຶດອັດໃຫ້ແມ່ ບໍ່ໃຫ້ແມ່ຮູ້ສຶກອຶດອັດເດີ. ລູກຂໍອະນຸຍາດແຈ້ງອຸປະກອນກ່ອນເດີ. ແລ້ວເຮົາຈະເບິ່ງສະພາບແວດລ້ອມ, ປິດຜ້າກາບ, ເປີດໄຟ. ແລ້ວເຮົາຈະມາລ້າງມື. ຂໍອະນຸຍາດໜ້ອຍໜຶ່ງ. ເຮົາຈະບອກໃຫ້ຄົນເຈັບນອນຊັນເຂົ່າຂຶ້ນ. ແລ້ວເຮົາກໍຈະມາເບິ່ງແບບທີສອງ ພັນເລກແປດ. ຈະມາເຊັກເບິ່ງຖານະຂອງຊາຍ ແລະ ວັນເດືອນປີທີ່ໝົດອາຍຸ. ແລ້ວເຮົາຈະມາແກະນຳກັນໃສ່ ແລ້ວເຮົາຈະມາກວດເບິ່ງຊາຍວ່າໃຊ້ການໄດ້ຫຼືບໍ່. ຈັບໃຫ້ນີ້ ຈັບໄວ້ ທາງໃນ ເດີແມ່ ບໍ່ໃຫ້ແມ່ເປັນຊາຍເດີ ເພາະວ່າຈະເຮັດຊາຍເຮົາ ຖ້າຕ້ອງນຳຍາເຄື່ອງຢາໃຫ້ແມ່ ໃຫ້ແມ່ໃຫ້ພີ່ນ້ອງໄປເອີ້ນ ເອົາໄປກິນກັນເດີ. ແລ້ວເຮົາຈະມາຈົດບັນທຶກວັນເດືອນປີທີ່ໃສ່ຊາຍຍ່ຽວ ແລະ ສັງເກດເບິ່ງວ່າສີນ້ຳຍ່ຽວເປັນສີໃດ.